ເຈົ້າເປັນພໍ່ຂອງເຈົ້າບ່າວບໍ່? ແມ່ນ. ໂຖ ຖ້າຮັບແລ້ວເຈົ້າເນາະ ເຈົ້າມາຫຼາຍບໍ່ໄດ້ມື້ນີ້ ເຕັມແກັດນີ້ບໍ່? ເຕັມແກັດ. ແນວໃດ? 30 ງົວໂຕໜຶ່ງ. 30 ລ້ານງົວໂຕໜຶ່ງ. ຕັ້ງເພດານໄວ້ເທົ່າໃດ? 30 ລ້ານ. 30 ເນາະ. ໂດຍ. ເອົາ ສະບາຍດີທຸກຄົນ ຕອນນີ້ຂ້ອຍຢູ່ທີ່ບ້ານນາທອນ ເມືອງພະລາໄຊ ແຂວງສະຫວັນນະເຂດ ທຸກຄົນເດີ. ອັນນີ້ນີ້ປະກາດນະບໍ່ນີ້ນະ? ຍັງບໍ່ໄດ້ຫັກໄດ້ເດີ ມັນອັນນັ້ນມືເຈົ້າ. ໂອ້ ມັນງາບມືໄດ້ພໍແຮງໄດ໋ນີ້ ໄດ໋ນີ້. ອັນນີ້ຕົວຜູ້. ແມ່ນ. ຕົວນີ້ງາມໃຫຍ່ ໂຕຜູ້. ຍາມນີ້ມັນໄດ໋ ຍາມນີ້ໄດ໋. ມັນເລີຍ. ຜູ້ຂາຍຫາກ້ານເອົາເນາະ. ແມ່ນ. ໂອ້ ໄປກ້ານເອົາ ມັນຢູ່ໃນເງື້ອມຫີນບໍ່? ແມ່ນ. ໂອ້ ກັບຜູ້ຂາຍນີ້ແຊບອັນດັບສອງຜູ້ໃດ. ຜູ້ຂາຍໄດ໋ນີ້. ໂອ້ຍ ມັນກັບມືຂະໜາດອັນນີ້ໄດ໋ນີ້. ຜູ້ຂາຍອັນດັບໜຶ່ງນະ ມັນກະປູແດງ. ອັນດັບສອງນະ ກະປູນີ້ບໍ່? ປູນີ້ ຕາມທີ່ຂ້ອຍສັງເກດໄດ້ກະປູ ອັນນ່າ ພວກກະປູແດງນີ້ມັນຫວານໆໜ້ອຍໜຶ່ງເດ້. ແມ່ນ. ຕົວນີ້ມັນຍາມນີ້ ປົ່ນກິນຄັກ ຫຼືລາບກິນກໍໄດ້. ວ່າຊິໄດ້ແຕ່ປາບໍ່ໄດ້ຊ້ຳ. ໂອ້ຍ. ອໍ ປາເຮືອນຄັກອີ່ຫຼີ. ໄມ້ ຫາໄມ້ຫຍັງນີ້ເຮີ້ຍ? ໄມ້ດູ່. ປາໂທ້ ສ້າງຂຶ້ນປະດັບດ້ວຍໄມ້ດູ່. ອັນນີ້ມັນຫຼາຍປີແລ້ວມັນເປັນແບບນີ້ເນາະ. ອັນນີ້ແກ້ມມັນບໍ່? ອັນນີ້ເປັນແກ້ມມັນນີ້ເນາະ. ໝໍ້ມັນອອກມາແລ້ວ. ປາໂທ້ ນະ ອັນນີ້ໄມ້ດູ່ໝົດເລີຍທຸກຄົນນະ. ນັ້ນ ຄັກອີ່ຫຼີ. ອັນນີ້ແມ່ນຫຍັງນີ້ນະ? ມະຂາມ ມະຂາມສົ້ມຫຼືຂາມຫວານ? ຂາມສົ້ມ. ແກະຂາຍບໍ່? ຂາຍໂລເທົ່າໃດນະ? ໂລເທົ່າໃດ? 7,000 ກີບ. ໄປ ມີຮອດ 10 ອັນນະ ເບິ່ງນະ ປະມານໂລລະ 11 ບາດນີ້ແຫຼະ ໂລລະ 11 ບາດ. ໂລລະ 7,000. ເອົ້າ ຊິຮຽກວ່າເຈົ້າໜັງ ຜູ້ຫຍັງນັ້ນ ຜິງແດດບໍ່? ອັນນີ້ເຫັດຜີສັງ? ຊິງກະຕ່າຍເອີຍ. ຫຶ? ຊິງໃສ່ກະຕ່າຍ. ອໍ ເຫັດຊິງໃສ່ກະຕ່າຍ. ເຈົ້າຍັງມີກະຕ່າຍແຖວນີ້ກໍເນາະ? ໂອ້ຍ ຍາກອີກບໍ່? ຢູ່ແຖວໃດກະຕ່າຍ? ແຖວໂຄກພຸ້ນລະ. ອໍ ປ່າວິກ ປ່າວິກເນາະ. ຂ້ອຍເຫັນແຕ່ເຂົາເຈົ້າໃສ່ແຕ່ຄາວຂ້ອຍຍັງນ້ອຍພຸ້ນ. ມັນເຮັດ ມັນຈັງໄວ້ແມ່ນບໍ່? ຈັງໄວ້ປຸບແລ້ວກະຕ່າຍມາປຸບແລ້ວກໍກິນປຸ້ມເລີຍ. ກໍຊັ້ນລະ. ຍັງມີຢູ່ກະຕ່າຍເນາະ. ຂ້ອຍໄປຍ່າງອັນ ໄປໄລ່ແບ້ເຂົາເຈົ້າກ່ອນ ແບ້ກິນອັນ ມັນຕົ້ນເພິ່ນຫັ້ນນະ. ໄປທາງໃດແລ້ວເຈົ້າຂອງເພິ່ນນະ? ແບ້ກິນມາຕົ້ນແລ້ວ ທັງໄກ່ພ້ອມ. ປຸ້ຍ ອໍ ໂທ້ ແບ້ມັກແທ້ໆທຸກຄົນເອີຍນະ ນະ. ເອົ້າ ໝາກໍມີຫຼາຍຈັ່ງນີ້. ອໍ ໂທ້ ອໍ ເຈົ້າຟັນເອົາເນາະ ເຈົ້າບໍ່ໄດ້ຫັ່ນເນາະ. ມັນມີໂຮງປັ່ນໄດ໋ນະ. ອັນນັ້ນ ໂລເທົ່າໃດນີ້ແມ່ເຖົ້າ? ໂລ 3,000 ປາຍ. ນີ້ໄດ໋ ໂລໜຶ່ງ 3,800 ບໍ່? ບໍ່ຮອດ 3,300 3,400. ອໍ 3,300 3,400. ອໍ ຕາກຈັກແດດຈັ່ງຂາຍໄດ້? ສາມສີ່ແດດ. ອັນນີ້ຈັກແດດແລ້ວນີ້? ຫ້າກະສາມມື້ນີ້. ໂອ້ ຕາພໍ່ຕາຢູ່ອັນກາງບ້ານ ແບ້ມັນມາກິນ. ອັນນັ້ນນະ ຢ່າໝາຍແລ້ວ ຢ່າໝາຍແລ້ວ. ໂອ້ ເອົ້າ ໝາກໍບໍ່ໄລ່ໃຫ້ຈັກດີດອກຫັ້ນນະ. ໝາກໍໄດ້ ໂອ້ຍ ຫັ້ນ ຜູ້ໃດ ບາງຄົນມາພັດເຫົ່າ. ບ້ານເປັນບ້ານອັນດັ້ງເດີມຫຼາຍເດ້ທຸກຄົນເອີຍ ບ້ານນີ້ເດ້. ອັນນີ້ຄືຊິແມ່ນເຕັມເຮືອນໃໝ່ນະ ເບິ່ງດູເສົາເຮືອນເຂົາເຈົ້ານະ 30-40 ເຊັນນີ້. ນີ້ ຂ້ອຍວ່າບ້ານນີ້ນະ ເຂົາເຈົ້າອັນຜູກຄວາຍຢູ່ອັນ ທາງອັນເທິງຫົວເຮືອນຮະ ຂີ້ມັນກໍກະພຸ້ນຢູ່. ບັດນີ້ຂີ້ອັນຄວາຍພວກນີ້ນະ ເຂົາໄປໃສ່ຝຸ່ນເຂົາເຈົ້າເດ້ທຸກຄົນເດ້. ນີ້ບາງຄົນກໍໄປໃສ່ຝຸ່ນນາ ບາງຄົນກໍໄປໃສ່ຝຸ່ນອັນພວກຜັກພວກຫຍ້ານີ້ນະ. ນີ້ ເອົ້າ ເພິ່ນລະບໍ່ຄືຈູງເອົານີ້ ຮະ? ໂອ້ຍ ສະບາຍແລ້ວ ຜູ້ໜັງຊິເນາະ ຜູ້ສຸກສາມ. ຜູ້ສາວນີ້ ໄປເຂົ້າໂຮງຮຽນຢູ່ໃສ? ເປັນຫຍັງຄືຈູງມາຊະ? ຄືສຸກເອົາ ໝົດນ້ຳມັນບໍ່? ມັນຕິດບໍ່ໄດ້. ຜູ້ສາວ ນີ້ໄດ໋ ໂຕຊິໄປໃສ? ໄປໂຮງຮຽນ. ໂຮງຮຽນ ນັກຮຽນບໍ່ຍັງຜົມຍາວແທ້ນີ້ ຮະ? ເກີຍຫັ້ນນະ ກໍດຽວວ່າໄປນີ້. ໄປໂຮງຮຽນ ໄປ. ຮ້ານຂາຍເຄື່ອງນີ້ສູງດີເນາະ. ເບິ່ງຂ້ອຍຊື້ນຳກໍຊະ. ລາວຂາຍຢູ່ເຮືອນແລ້ວເນາະ. ມີຫຍັງແດ່ນີ້ນະ? ມີຫຍັງແດ່ນີ້ນະ? ມີຂະໜົມຫຍັງແດ່? ຈັກຂະໜົມຫຍັງ. ວ່າຜູ້ໃດຢາກມາແລ້ວກໍສະບາຍເນາະ. ເພິ່ນມາຊື້ຢູ່ນີ້. ອໍ ເອົາເດ້ ອໍ ມີໄສ້ກອກພ້ອມ. ມາຂາຍບຸນອື່ນເດ້. ອໍ ບຸນໃສ? ບຸນບ້ານນີ້ເດ້. ບຸນບ້ານນີ້. ອັນນີ້ເອົາມາແຕ່ໃສ ອັນນີ້ນະ? ພະລານ. ເອົາມາແຕ່ພະລານ. ອໍ ໂດຍ ສະບາຍດີ ສະບາຍດີ ສະບາຍດີ. ໂອ້ ໄປຂາຍຊີ້ນໃໝ່ເນາະ. ແມ່ນໆ ຊິເລາະເມືອທາງບ້ານເຈົ້າ. ບາດນີ້ເຈົ້າມາແຕ່ໃສຊະ? ສະພາຍບ້ານໂຢງ. ມາສະພາຍ ສະພາຍຜູ້ ສາລະວັນຜູ້. ແມ່ນໆ. ເຈົ້າແນວໃດ? ເຈົ້າເອົາມາແຕ່ບ້ານຈັກມື້ແລ້ວນີ້? ໂອ້ຍ ຊິຮອດທິດແລ້ວຕົວະ. ຊິຮອດທິດແລ້ວ. ເມືອເມຍຫຼົງພໍດີ. ນີ້ໄດ໋. ດຽວຈັກໄປສັ່ງລຸງພຸງພັງເລີຍເນາະ. ແມ່ນໆໆ. ອັນນີ້ນະ ເຈົ້າຫາມາແຕ່ໃສຊະນີ້ນະ? ມັນມີເຖົ້າແກ່ເດ້. ບັດນີ້ເຂົາເຮັດຢູ່ໃສຊະນີ້? ຄົນບ້ານເຮົາບັດນີ້ບໍ່ເຮັດ. ບໍ່ ຖ້າໂຕນີ້ເປັນຂອງຈີນ ຖ້າໂຕນີ້ຂອງບ້ານເຮົາ. ອ້າວ ຕ່າງກັນເດ້. ເນາະ ຈັກຜືນເຈົ້າຈະເອົາມານີ້ຊະ? ມັນຝາກມາເລື້ອຍໆ. ອໍ ນີ້ໄດ໋. ແມ່ນ. ໝາຍເຖິງວ່າເຈົ້ານີ້ໄປເລາະທົ່ວທີ່ທົ່ວແດນ ແລ້ວມາຂາຍນີ້ເນາະ. ໄປວ່າຊິໄປທາງບ້ານເຈົ້າພຸ້ນແຫຼະ. ໄປໄດ້. ເອົາແລ້ວມາເອົາໄດ້ແມ່ຫັ້ນນະນີ້ ເພິ່ນເອົາມາເຮີແລ້ວນີ້. ເອົາແລ້ວ. ເອົາມາແລ້ວເທື່ອນີ້ແມ່. ບໍ່ ລາວເອົາມາເບິ່ງກໍໄດ້ ມາເບິ່ງກໍໄດ້ ບໍ່ຊື້ບໍ່ເປັນຫຍັງ ເຂົາເຈົ້ານັ້ນນີ້ແນ່ ພໍ່ຄ້າໄດ໋ເນາະ. ຈັກໜ້ອຍຂ້ອຍຊິຮ້ອງທາງນັ້ນມານັ້ນ. ບັດນີ້ເຈົ້າ ແມ່ຂ້ອຍຊິຈ້າງເຈົ້າ 5,000 ນີ້ ຄ່າມາເບິ່ງຊີ້ນງາມນີ້. ບໍ່ ເທົ່າໃດເຈົ້າຂາຍນີ້ຊັ້ນ? 5,000 ເບິ່ງຊີ້ນງາມນີ້ ຜູ້ລະແສນ. ໂອເຄໄດ້ຜູ້ລະແສນນະ. ຂ້ອຍບໍ່ຂາຍແພງດອກ 110,000 ຂ້ອຍກໍບໍ່ຂາຍ ຂ້ອຍຂີ້ຄ້ານທອນ. ຂາຍແສນດຽວ. ບັດອັນນີ້ ອັນນີ້ເດ້ຊະ ສີມື ແພງຕົວນັ້ນ. ຕົວນີ້ເທົ່າໃດ? ເທົ່າໃດ? ຕົວນີ້ນີ້ມັນ 200,000 ປາຍ. 200,000 ປາຍ 250,000. ນີ້ໆໆ ມາແລ້ວ ມາແລ້ວ ມາແລ້ວ. ນີ້ແມ່ນີ້ 110,000 ຂ້ອຍກໍບໍ່ເອົາດອກແມ່. ແສນດຽວ. ທອນເຈົ້າ. ຫັ້ນນະ ຈັກຜືນເຈົ້າເອົາມານີ້ອ້າຍ? ລວມເບິດ ທັງເບິດ ມັນແບບສັ່ງມາເລີຍນະ ແບບທັງເບິດກໍ 200 ປາຍ. ອໍ ນີ້ໄດ໋. ປາ ເຈົ້າມານຳກັນຈັກຄົນນີ້ນະ? ສີ່ຄົນ. ສີ່ຄົນ ແລ້ວແບ່ງກັນໄປ. ແມ່ນໆ. ຍອດຂາຍແຕ່ລະມື້ໂອເຄເນາະ ແລ້ວແຕ່ ແລ້ວແຕ່ ໂຊກໃຜໝານມັນ. ແນວນັ້ນບໍ່? ຂາຍໄດ້ຫຼາຍກໍໄດ້ຫຼາຍ. ບໍ່ ເຈົ້າສະປອຍໄດ້ ເຈົ້າກໍໄດ້ຂາຍ. ແມ່ນ. ເຈົ້າພຣີເຊັນໄດ້ກໍໄດ້ຂາຍ. ແມ່ນ. ໂອ້ຍ ງາມໆ ນີ້ ໂອ້ຍ ຈະໄປຈົບໄປງາມ ຈະປາ ນີ້ ອັນນີ້ນະ ໂລເທົ່າໃດຂາຍນີ້ນະ? 8,000. ໂອ້ ໂລໜຶ່ງ 8,000. ໂອ້ຍ ເບິດແລ້ວແມ່ເອີຍ. ບັດມັນເອົາເບິ່ງກ່ອນ. ບັດເພິ່ນເອົາແບບນີ້ເດ້ຊະ ແບບນີ້ເດ້ຊະ ເພິ່ນເອົາບໍ່ບັດນີ້? ເອົາ ເອົາໝົດນະ ເຂົາບໍ່ໄດ້ ເອົາເດ້ ອັນນີ້ໄດ໋ ລູກເອີຍ ອີຈຸ ອໍ ແນວນີ້ເນາະ ກິນມະຂາມມັນ. ໂອ້ ໂລໜຶ່ງ 8,000. ເອົາ ລົງລາຄາແລ້ວອັນນີ້ ມັນລົງລາຄາແລ້ວ ຊີວິດໂລ 10,000. ອໍ ໂລໜຶ່ງ 10,000. ໂອ້ຍເນາະ ພໍ່ຄ້ານີ້ເນາະ ແຕ່ວ່າບຸກກວ່ານີ້ເນາະ. ມະຂາມໂລໜຶ່ງ 8,000 ໂລໜຶ່ງ 10 ກວ່າບາດທຸກຄົນເອີຍ 10 ກວ່າບາດໜ້ອຍໆນະ 11 ບາດປາຍໆນີ້ລະ. ນີ້ ປ້າ ທຸກຄົນເດີ ອັນນີ້ຫັ້ນນະ ນີ້ໆ ນະ ຍອດແຂນໆ ທຸກຄົນ ອັນນີ້ ນີ້ໆ ຢູ່ປ່ານີ້ກຳລັງອອກເດ້ທຸກຄົນເດີ ເພິ່ນເອົາມາຂາຍຫັ້ນນະ. ເຈົ້າເອົາມາຊື້ ຫຼືເຈົ້າຊື້ແລ້ວ ຫຼືເຈົ້າເອົາມາຂາຍນະ? ເອົາມາຂາຍ ມັດ 10,000 10,000. ນີ້ໄດ໋ ມັດໜຶ່ງ 10 ປາຍບາດໜ້ອຍໆ ນີ້ທຸກຄົນເດີ ນີ້ ຈະຄ້າຍໆຄືໜໍ່ໄມ້ຝຣັ່ງຫັ້ນນະ ແຕ່ມັນຫວານໆ ທຸກຄົນເດີ ນີ້ ແກງແຕ່ມັນບໍ່ເປັນຕາກິນເດ້ ເຮົາຕ້ອງແກງກັບໄກ່ບໍ່ ກັບປາແຫ້ງ ເຄື່ອງແຫ້ງແບບນີ້ຫັ້ນນະ. ນີ້ ເປັນຈັ່ງໃດ ເອົາບໍ່ມື້ນີ້? ຈະໄຕຄືເກົ່ານີ້ແຫຼະ. ໂອ້ ແມ່ຢາກໄດ້ຕິ. ອັນນີ້ຜືນລະແສນເນາະ ໂຕນີ້ເນາະ ຜືນລະແສນ. ໂດຍ. ໂຕນີ້ກໍຜືນລະແສນ ໂຕນີ້ນີ້ຜືນລະແສນ 200,000 ປາຍ ໂຕນີ້ ໂຕນີ້ຜືນລະ 200,000 ປາຍ. ອໍ ເອົາໂຕ ອັນນີ້ນີ້ຂອງນຳເຂົ້າຈາກຈີນວ່າຊັ້ນນະ ຈີນມັນເຮັດແບບເອົາມາຄັກອີ່ຫຼີເນາະ. ນີ້ກໍງາມຢູ່ເດ້ປະ. ງາມໄດ໋ ມັນເຮັດນີ້ໄດ໋. ແຕ່ວ່າສູ້ອັນສີມືບໍ່ໄດ້ນີ້ ໂຕນີ້ ຫາແຕ່ວ່າໂຕສີມືຈະແພງໜ້ອຍໜຶ່ງ. ໂຕນີ້ງາມແມ່ ນີ້ສີໂຕນີ້ງາມ. ຄືກັນນັ້ນແຫຼະ. ສ່ວນຫຼາຍນີ້ເພິ່ນມາຂາຍນີ້ ພີ່ນ້ອງທາງປາກເຊເພິ່ນມາຂາຍເດ້ ຂ້ອຍພົບເລື້ອຍໆເດ້ ເພິ່ນມາຂາຍເດ້. ໂອ້ ເລື້ອຍໆຫວາ? ພົບເລື້ອຍໆ. ຂາຍໄປລົບບັດນີ້ປຸບ ແລ້ວຢ່າໄປຖາມເດີ ມີແຕ່ພີ່ນ້ອງມາແຕ່ປາກເຊພຸ້ນເລີຍ. ເດ້ ອັນນີ້ອັນການຂາຍເຄື່ອນທີ່ນີ້ ຈອດ ບາດນີ້ເຈົ້າໄດ້ເຂົ້າຍ່າງເບິ່ງ ເຈົ້າໄດ້ ເອົາ ມີຫຍັງແດ່ນີ້ນະ? ຮະ? ມີເຂົ້າປຸ້ນ ເຂົ້າປຸ້ນ. ອັນນີ້ມີຫຍັງຊະນີ້ນະ? ໝາກກະທັນບໍ່? ໝາກຫຍັງ? ໂອ້ ເຈົ້າຂາຍນີ້ມີຫຍັງແດ່ນີ້ນະ? ໝາກກ້ຽງ ໝາກເຂົ້າປຸ້ນ. ອໍ ນີ້ໄດ໋ ຂະໜົມ ຫວານ. ອໍ ສົ່ງເຖິງທີ່ເນາະ. ແມ່ນ ເຂົາເຈົ້າໄປຕັດໃນວິກ ໄປຕັດຫຍັງ ແລ້ວເຈົ້າໄດ້ໄປສົ່ງເຖິງທີ່? ໄປຢູ່ ຫຼາຍຄົນຂາຍເດ້. ອໍ ຜູ້ໃດໄປກ່ອນກະເຂົາກໍຊື້ຜູ້ນັ້ນ. ໃຊ່ ແມ່ນ ມີນ້ຳຫວານ ມີທະເລ. ຂາຍຢູ່ ນີ້ກໍມານຳຫຼັງເຂົາ. ໄປເອົານີ້ຕັ້ງແຕ່ເຊົ້າໆພຸ້ນແລ້ວເນາະ. ສະແດງ ບັດນີ້ເຈົ້າຂາຍຮອດຈັກໂມງ? 11 12 ໂມງເມືອ. ຂ້ອຍເຫັນແຕ່ພີ່ນ້ອງທາງໄທ ແຕ່ຄາວຂ້ອຍໄປ ອັນນ່າ ຢູ່ຈັງຫວັດຊຽງໃໝ່ ເຂົາຂາຍເລາະບັດນີ້ນະ ເລາະໄປເລາະມາ ເລາະມາເລາະໄປ. ຢູ່ກຸງເທບກໍຍັງມີນະ ເຂົາເຈົ້າເລາະຂາຍບັດນີ້ປຸບ ມາຮອດບ້ານເຮົາ ບ້ານເຮົາເອົາມາປະຍຸກໃຊ້. ບ້ານເຮົານີ້ຕັດອ້ອຍ ແລ້ວກໍປູກ ອັນນ່າ ໄປຕັດໄມ້ວິກ ແລ້ວກຸ່ມເນີ້ຍ ທາງອ້າຍເພິ່ນນີ້ໄປຫາສົ່ງ ກໍໄດ້ປຽບເດ້ ເພາະວ່າເຂົາຂີ້ຄ້ານມາເດ້ ເຈົ້າໄປສົ່ງໃຫ້ເຂົາ. ເຂົ້າທ່າ ເຂົ້າທ່າ. ຫາກໍເລີກໂຮງຮຽນບໍ່? ໄປ ເຂົ້າໂຮງຮຽນທາງໃດນີ້ນະ? ປ.2. ນີ້ນ້ອຍໄດ້ເຂົ້າໂຮງຮຽນທາງໃດ? ປ.3. ປ.3. ເອົາ ເດັກນ້ອຍໄປແຕ່ໂຮງຮຽນ ນີ້ ຊື້ມະຂາມຫວານບໍ່? ຊື້ມະຂາມຫວານ. ໂອ້ ເບິ່ງ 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 ຂາມຫວານ ເບິ່ງ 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 ເບິ່ງ. ຊ່ອຍກັນ ເອົາເລີຍ ຊ່ອຍກັນ ເອົາເລີຍ ຈະມີອັນແນວຖືຊະບັດນີ້ ມະຂາມຫວານເນາະ. ໂດຍ. ຖົງເທົ່າໃດມະຂາມນະ? 10 ພັນ. ຖົງ 10 ພັນ. ເຈົ້າ. ເຂົາໄປໃສ່ຊະບັດນີ້ນະເນາະ. ລົດຂ້ອຍນີ້ມີອັນເຊີ ຖົງ 10 ພັນເນາະ. ບ້ານຫຍັງກ່ອນນີ້ນະ? ບ້ານສີໄລນ້ຳ. ບ້ານສີໄລນ້ຳເນາະ. ເຈົ້າ. ມີຈັກຫຼັງຄາເຮືອນບ້ານນີ້? ຫື? ຫື? 42 ບໍ່? 42 ເນາະ. ເຈົ້າ ເຈົ້າ. ຫວານນະ. ອ່ະ ຈ່າຍເພິ່ນກ່ອນ. ຂອບໃຈ ຂອບໃຈ ຂອບໃຈ. ອັນນີ້ກໍເຮີເພິ່ນຄືນ. ຫວານນີ້ ແຕ່ວ່າຂີ້ຄ້ານອັນ ຖືເມືອລົດຂ້ອຍ ມັນມີກະຕ່າເຊີ. ເອົາ ຂ້ອຍກິນໂຕນີ້ລະ ນີ້ ຂອບໃຈເດີ. ຂອບໃຈຫຼາຍໆ. ຝາກລາວໄປຂາຍຕໍ່ ເຮົາລາວເອົາເງິນຕໍ່. ຂອບອົກຂອບໃຈ. ອັນໄຟຟ້າມີຢູ່ບ້ານນີ້? ຍັງບໍ່ໄດ້ເຂົ້າ ໄດ້ລັກເຂົ້າມາແລ້ວເດ້. ອໍ ນີ້ໄດ໋. ເຈົ້າ ຍັງບໍ່ໄດ້ເຂົ້ານະ. ໂອ້ ບໍ່ທັນມີໄຟຟ້າໃຊ້ເດ້ບ້ານນີ້ໄດ໋. ບໍ່ມີໄດ໋. ສັນຍານໂທລະສັບເດ້ຊະ? ໂທລະສັບສາກແບບແຜ່ນເກັບແສງນີ້ແຫຼະ. ອໍ ຕ້ອງເກັບແສງຕາເວັນນີ້. ແມ່ນ. ໂອ້ ອັນນີ້ອັນນ້ຳສ້າງໂຄງການໃນເຂົ້າຫວ່າງຫັ້ນໄດ໋ນີ້. ໂຄງການແຕ່ຢູ່ຕະບິດ ແຕ່ປີ 90 ປາຍບໍ່ ຫຼື 80 ປາຍ? 80 ປາຍນີ້ແຫຼະ. ຫັ້ນນະ. ໃຊ້ກໍໄດ້ຫຼາຍເຕີບເດ້. ເຮັດທຸກຄົນນະ ອັນເລົ້າຫຼັງນີ້ນີ້ຄືຊິໄດ້ເຂົ້າຫຼາຍ. ອັນນີ້ເຂົາຂຽນໄວ້. ຫື? ບໍ່ ຄືຊິໄດ້ເຂົ້າຫຼາຍຫັ້ນນະ. ຫຼາຍນະ. ຫັ້ນນະ. ອັນນີ້ກໍເຈົ້າກັນອັນບໍ່ໃຫ້ໜູຂຶ້ນທຸກຄົນນີ້. ໜູຂຶ້ນປຸບມັນພະລາດນັ້ນນີ້. ແມ່ນ ກັນໜູ ວ່າມັນບຸກນີ້ເນາະ. ເອົ້າ ພີ່ຊ່າງ ບໍ່ຄືຄົນຫຼາຍແທ້ນີ້. ຂໍສາວ. ຂໍສາວບໍ່? ຄົນຊຽວໆ ທຸກຄົນເອີຍ. ໄປບໍ່? ເຂົາເຈົ້າໄປຂໍສາວ. ໄປບໍ່? ຂໍບ່າວຂໍສາວ. ມາຂໍບ່າວຂໍສາວບໍ່? ບໍ່ ຖາມເປັນຄວາມຮູ້ນະປະ ຜູ້ບ່າວຜູ້ສາວນຳເຟສນີ້ ອັນຄ່າດອງເທົ່າໃດ? ຍັງບໍ່ຮູ້. ຍັງຂໍກັນຢູ່. ຍັງຂໍກັນຢູ່. ແມ່ນ. ຍັງຂໍກັນຢູ່. ສູງສຸດເທົ່າໃດຢູ່ພີ້? ຍັງບໍ່ຮູ້ຫຍັງຫວາ. ບໍ່ເກີນ 20 ລ້ານດອກ. ອໍ ບໍ່ເກີນ ອໍ ບໍ່ເກີນ 20 ລ້ານ. 20 ລ້ານນີ້ກໍຕົກຢູ່ 20,000 ປາຍກວ່າບາດ. 20,000 ປາຍກວ່າບາດ. ບັດນີ້ງົວອີກໄດ້ໜ້ອຍເນາະ. ຕ່າງຫາກ. ງົວຕ່າງຫາກ. ງົວແລ້ວກໍຄວາຍອີກບໍ່? ບໍ່ມີ ມີແຕ່ງົວ. ຄວາຍມັນໝົດສະໄໝກິນແລ້ວ. ມີແຕ່ງົວເນາະ. ມັນອີງຕາມນະ. ອີງຕາມ. ເຮັດເຈົ້າກິນຄວາຍກໍບໍ່ໄດ້. ກິນຄວາຍມັນ ກິນງົວບໍ່ມັນ? ບ່າວ ງົວກໍໄດ້ແທ້. ບ່າວນີ້ຢູ່ທາງໃດກໍທາງເໜືອບໍ່? ເພິ່ນຕັ້ງເພດານໄວ້ເທົ່າໃດ? ຕັ້ງໄວ້ເທົ່າໃດ? ຕັ້ງເປັນນະບໍ່? ຫຼາຍປານໃດເທົ່າໃດ? 3,500,000 ແລ້ວເລີຍ. 20 ແລ້ວ. 20 ເນາະ. 20. ບັດນີ້ຕໍ່ລົງຫຼືຕໍ່ຂຶ້ນບັດນີ້? 3,500,000 ເດນະ. 3 ລ້ານ 5 ນີ້ມີຫຍັງ 3 ລ້ານ 5 ນີ້? ຮະ? ບໍ່ ຂາຍ 3 ລ້ານ 5 ທາງຕົວນັ້ນບໍ່? ເຮົາເວົ້າຂຶ້ນ ເຮົາຕາໜັງນີ້ຈະໄປເຮັດ 3 ລ້ານ 5 ຍັງ 4 ລ້ານ 5 ພຸ້ນແຫຼະ ແຕ່ເວົ້ານີ້ບໍ່ແມ່ນ. ອໍ ບໍ່ 3 ລ້ານ 5 ນີ້ ອັນນັ້ນຮີດບໍ່? ຂາຍບໍ່ ຈັ່ງໃດ? ເອີ ຮີດແຕ່ຄົນນີ້ໄດ້ ຄັນຄໍ. ເອີ. ອໍ 3 ລ້ານ 5 ນີ້ບໍ່ກ່ຽວກັບ 20 ລ້ານ? ບໍ່ ບໍ່ກ່ຽວເລີຍ ຕ່າງຫາກເລີຍ 3 ລ້ານ ຕ່າງຫາກເນາະ. ພໍ່ບ້ານກໍລ້ານໜຶ່ງຕ່າງຫາກ. ເອົາ ພໍ່ບ້ານກໍລ້ານໜຶ່ງອີກ. ເອົາ ລ້ານໜຶ່ງຕ່າງຫາກ ເຂົາເອົາກ່ອນແລ້ວ. ອັນພໍ່ບ້ານລ້ານໜຶ່ງນີ້ຄືບໍ່ກ່ຽວກັບເງິນ 3 ລ້ານ 5 ອີກ? ບໍ່ ບໍ່ກ່ຽວ ບໍ່ກ່ຽວກັບ 20 ລ້ານອີກ? ບໍ່ ບໍ່ກ່ຽວ. ເອົາ ເຂົ້າເລື່ອງ ບໍ່ກ່ຽວແລ້ວ. ບັດນີ້ບໍ່ກ່ຽວກັບງົວ? ບໍ່ ບໍ່ກ່ຽວ. ຄຳໄດ້ມີບໍ່? ບໍ່ທັນໄດ້ເວົ້າຫັ້ນນະ. ອໍ ຍັງເພິ່ນກຳລັງຕໍ່ລອງກັນຢູ່. ເອີ ຄັນຄໍ ຂໍອີກ ຄັນຄໍນະນີ້ນະ. ເອີ ອັນນີ້ບໍ່? ອັນນີ້ບໍ່? ເທົ່າໃດນະ? ລ້ານໜຶ່ງ. ລ້ານໜຶ່ງ. 3 ລ້ານ 5. ລ້ານໜຶ່ງນີ້ຄືໃນບ້ານ? ບໍ່ແມ່ນ ເງິນໄປແປງ ຄືໄດ້ແປງ ເອີ ແປງຮີດແປງຄອງ. ແມ່ນໆໆ. ອໍ ຍັງບໍ່ທັນໄດ້ຂໍຢູ່ນີ້ ມາແປງຮີດ ຮະ? ແປງຄວາຍ ລ້ານໜຶ່ງບໍ່ທັນໄດ້ຂໍ? ບໍ່ ໂທ້ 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 ໂທ້. ປ່ອຍກວ່າເຖິງ ຄັນມາແປງແລ້ວເຮົາກໍບໍ່ໄດ້ຂໍນະ ວ່າເຂົາລອງເລີຍ ອໍ ຈັ່ງຊີ້. ເອີ ແຕ່ວ່າບໍ່ໄດ້ຂໍນີ້. ເອີ ນັບໄປແລ້ວເງິນຈັ່ງອີ ເອົາໄປສອງເທື່ອ ເງິນຈັ່ງອີໄດ. ສອງນັ້ນແຫຼະ. ກີ້ນີ້ເອົາໄປລ້ານໜຶ່ງແລ້ວ. ເອີ ໄປ 2 ລ້ານແລ້ວ. ເອົາໄປ 2 ລ້ານແລ້ວ. ບັດນີ້ເງິນຍັງອີກຊະນີ້? ເງິນອັນນັ້ນແຫຼະ ເຂົາຈະໄປ 3 ລ້ານ 5 ເດ້. ອໍ ເອົາໄປເທື່ອລະໜ້ອຍ. ເທື່ອລະໜ້ອຍ. ໄປເທື່ອລະໜ້ອຍເອົາ. ເອີ ໄປ ໄປ ໄປ. ເຈົ້າເປັນພໍ່ຂອງເຈົ້າບ່າວບໍ່? ແມ່ນ. ໂທ້ ຖ້າຮັບແລ້ວເຈົ້າເນາະ ເຈົ້າມາຫຼາຍບໍ່ໄດ້ມື້ນີ້ ເຕັມແກັດນີ້ບໍ່? ເຕັມແກັດ. ທັງເຫຼັກທັງລາຄົບນີ້ແກັດ ເຫຼົ້າກໍມີນີ້. ບັດນີ້ເຈົ້າ ມື້ນີ້ເຈົ້າເສຍໄປເທົ່າໃດແລ້ວ? ບໍ່ແມ່ນເສຍດອກ ເອົ້າ ເບິດໄປເທົ່າໃດແລ້ວ? ເບິດໄປເທົ່າໃດແລ້ວ ກໍ 4 ລ້ານ 5 ແລ້ວ. 4 ລ້ານ 5 ແລ້ວ. ແມ່ນ. ຍັງບໍ່ທັນໄດ້ລູກໃພ້ຢູ່? ຍັງ. ຍັງ. ອັນນີ້ກໍຍັງບໍ່ເຄິ່ງ. ບໍ່ ອັນພໍຟັງເຈົ້າບ່າວນີ້ອຸກເລີຍ. ໂອ້ ຖ້າຮັບເລີຍມື້ນີ້ 4 ລ້ານ 5 ເລີຍມາແປງ. ອັນນີ້ຟັງອັນເຈົ້າບ່າວ ຖ້າຮັບເລີຍເນາະ. ເອີ ແມ່ນ. ເພິ່ນເວົ້າໄດ້ກໍ ເອີ ມີແຕ່ວ່າຍໍມືນົບ ໂອ້ຍ ອີກໄດ້ບໍ່ ລົດອີກໄດ້ບໍ່? ແມ່ນ ເທົ່ານັ້ນເບິດ. ເອີ ຕາມທີ່ອັນນ່າ ເຈົ້າຮູ້ມາທາງບ້ານເຈົ້ານີ້ ຄ່າດອງເທົ່າໃດ? ທາງບ້ານຂ້ອຍລະມັນຈະຄ່າດອງແພງ ແຕ່ເຂົາແບບ ແພງນີ້ຊ່ຳໃດແພງ? ບໍ່ໄດ້ຈ່າຍປະມານ 50 50 ລ້ານ 60 ແຕ່ວ່າມັນບໍ່ໄດ້ຈ່າຍໝົດເລີຍ ຈ່າຍແຄ່ເຄິ່ງໜຶ່ງ. ເຄິ່ງໜຶ່ງ. ເອີ ເປັນລາຍເຊັນຊື່ໆ ກໍຄື 25,000 ແມ່ນ ຫຼື 25 ລ້ານ. ແມ່ນ ຈັ່ງຊັ້ນແຫຼະ. ແລ້ວກໍມີງົວບໍ່? ບໍ່ມີ ມີສ່ວນມີແຕ່ໝູ. ບໍ່ມີໝູ ອໍ ໝູ ຍັງໄຄແດ່ໝູເນາະ. ບໍ່ມີ ພາກໃຕ້ຂໍຂຶ້ນ ພາກໃຕ້ບໍ່ມີ ບໍ່ມີຄວາຍ ບໍ່ມີງົວ. ບັດນີ້ມີຄຳບໍ່? ຄຳແລ້ວແຕ່ຖານະ. ອໍ ຖານະດີກໍມີ ຖານະບໍ່ດີກໍບໍ່ມີ. ອໍ ແຕ່ບໍ່ໃຫ້ຂາຍແຕ່ໝູຊື່ໆ ງົວຄວາຍບໍ່ມີ. ກໍຄື 25 ລ້ານ. ແມ່ນ. ຕົກຢູ່ 30,000 ປາຍກວ່າບາດ. ແມ່ນແຫຼະ ຄັນແລ້ວແຕ່ບາງຄົນເຂົາຖານະດີເຂົາກໍຈ່າຍເບິດເລີຍຊັ້ນແຫຼະ ແລ້ວແຕ່ຖານະຄືກັນ. ແລ້ວຄົນທຸກຍາກໄປເຮົານີ້ກໍທຳມະດານີ້ແຫຼະ 20 ປາຍລ້ານ 30 ລ້ານຈັ່ງຊີ້. ເອີ ລູກຊາຍນີ້ເນາະ ແມ່ນ ມາເອົານີ້ ລູກຊາຍອາຍຸຈັກປີທີ່ມາເອົາ? ອາຍຸ 17 ປີ. 17 ປີ. ແມ່ນ. ຜູ້ສາວເດ້? ຜູ້ສາວກໍຊິລຸ້ນດຽວກັນແຫຼະ. ເອີ ເອົາຊັ້ນ ຈັກເຮັດແນວໃດ ໄດ້ລູກໃພ້ຕັ້ງແຕ່ອັນອາຍຸ ລູກຊາຍອາຍຸ 17 ປີ. ເອີ ເອີ ຕົວນັ້ນ ເອົາຊັ້ນ ຕົວນີ້ກໍໄດ້ ນີ້ໆ ຍ່າງລົງໄປ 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 ໄດ້ 30 ງົວຕົວໜຶ່ງ. 30 ລ້ານງົວຕົວໜຶ່ງ. ບັດນີ້ຊິເຮັດແນວໃດ ທາງພໍ່ເຈົ້າບ່າວ? ເອີ ຕ້ອງລອງ ເຮັດແນວໃດອ້າຍ? ຊິເຮັດແນວໃດ ໄວລົງບໍ່ ຫຼືຈັ່ງໃດ? ງົວຕົວໜຶ່ງເນາະ. ເອີ 30 ງົວຕົວໜຶ່ງ ໄດ້ບໍ່? ກ່ອນງົວເທົ່າໃດ? ອໍ ເຈົ້ານີ້ເປັນສື່ເນາະ ສື່ກາງ. ກໍວ່າ 30 ງົວຕົວໜຶ່ງ ກໍ 20 ລ້ານ ບໍ່ ເອີ 10 ລ້ານ 15 ລ້ານງົວຕົວໜຶ່ງ. 10 ກ້ອນ. ເອີ 10 ກ້ອນ. ຕອນນີ້ເພິ່ນກຳລັງເວົ້າກັນ ທາງຝັ່ງເຈົ້າບ່າວ ແລ້ວກໍເຮົາກໍໄປຂໍລົງເດ້ ໄປແລ້ວ ໄປແລ້ວ ໄປຂໍຕໍ່ລົງເດ້ ຂໍຕໍ່ລົງ. ເປະເດ້ຕົວ. ຂ້ອຍເວົ້າແລ້ວນະ ກໍຂາດໄປແຕ່ວ່າ ພໍ່ເຈົ້າບ່າວນີ້ອຸກໄດ້ທຸກຄົນ ເພາະວ່າຖ້າຮັບເດ້. ບາງທີກໍ 20 ໄດ້ຢູ່. ຕອນນີ້ 30 ລ້ານ ກໍຄືເພິ່ນເຍອະຕໍ່ລົງ ເພາະວ່າເພິ່ນບໍ່ມີເງິນ ເພິ່ນວ່າ. ບັດປຸບນີ້ເຂົາໄປຍໍຂັນໃສ່ລຸງຕາພາຂາວເພິ່ນເດ້ເນາະ. ແມ່ນ. ເອີ ຜູ້ຍໍມັນຢູ່ເທິງ ຜູ້ຍໍຢູ່ເທິງພຸ້ນ ຜູ້ຍໍ ຜູ້ຍໍຂັນນີ້ຄືມີດອກ ມີທຽນ. ແມ່ນ. ດອກໄມ້ ຄືວ່າຂັນຫ້າ ວ່າງ່າຍຊະ. ແມ່ນ ເອີ ອັນນີ້ເຂົາໃສ່ທຽນຄູ່ໜຶ່ງຊື່ໆ ທຽນຄູ່ໜຶ່ງ ອໍ ທຽນຄູ່ໜຶ່ງ ໄມ້ຄູ່ໜຶ່ງ ແລ້ວກໍເຫຼົ້າ. ມັນບໍ່ມີ ຜູ້ທີ່ໄປໄຫວ້ນີ້ເປັນຜູ້ໃດ? ເປັນລຸງຕາບໍ່? ເຄີຍແລ້ວ. ເປັນເຂີຍເຈົ້າບໍ່ ຫຼືຈັ່ງໃດ? ລາວເປັນລູກຂ້ອຍ ລາວບໍ່ເປັນເຂີຍດອກ. ເປັນລຸງ. ເປັນເຂີຍ. ສ່ຳເກົ່າເດ້. ຮະ ສ່ຳເກົ່າ. ເອີ. ວ້າໂຕ 30 ງົວຕົວໜຶ່ງຫັ້ນແຫຼະ. ເຈົ້າຄິດວ່າຈັ່ງໃດ 30 ງົວຕົວໜຶ່ງ? ແພງເນາະ. ເອີ ຂໍລົດລົງເທົ່າໃດ? ເຈົ້າເອົາລົງແຮງໂພດກີ້ນີ້ຮະ. ເອີ ເຂົາແຮງໂພດ. ເຈົ້າແຮງໂພດ. ເຂົາກໍຍັງເວົ້າຢູ່ຫັ້ນ. ເອີ 15 ລ້ານແມ່ນບໍ່ ເຈົ້າວ່າກີ້ນີ້? ເຂົາວ່າ 10 ລ້ານນະ. 10 ລ້ານ ມັນ ເຈົ້າລົງແຮງໂພດ. ເອົາ ເຈົ້າເອົາປະມານຈັກ ເອົາ 20 ກ່ອນ ຫຼືວ່າ 25 ເອົາ. ຕາມຄວາມສາມາດເນາະ. ເອີ 15 ງົວຕົວໜຶ່ງເອົາ. ຮະ ຄືດີຫ້າ ເປັນ 15 ງົວຕົວໜຶ່ງ ແລ້ວກໍຈະ ເອົາ ໄປເລີຍ ໄປເລີຍ. ຢູ່ພີ້ມັນຕໍ່ລົງ. ອັນນະ ລາວຍ່າງໄປຍ່າງມາແລ້ວຈົນເມື່ອຍເລີຍ. ເອົາ ມາອີກແລ້ວ ມາອີກແລ້ວ ມາອີກແລ້ວ. ນີ້ເດ້ 25 ເນາະ. ເອົາຂຶ້ນຕອນນີ້ 25 ຈະໂອເຄບໍ່ 25? ຂຶ້ນຮອດ 20 ລ້ານມັນກໍຢູ່ ເອົາຊະ ເອົາຊະ ເອົາ ໄປເລີຍ. ເອີ ໂມງເຊົ້າ ເອົາ ສາມເທື່ອ. ເອົາ ຂໍໃຫ້ໄດ້ລູກໄຟເດີ. ໂດຍ ໂດຍ ຄ່ອຍໄປກ່ອນບັດນີ້. ໂດຍ ຂອບໃຈ ຂອບໃຈ. ຊຳລະຕົວລະ ຜູ້ນີ້ນີ້ມັນຍ່າງໄປຍ່າງມາ ຍ່າງໄປມາ ແລ້ວຕໍ່ຢູ່ນີ້ແຫຼະນັ້ນນີ້ນະ. ເອົາ ອັນນີ້ ດຽວຂ້ອຍຊິເບິ່ງ ອັນເພິ່ນຂໍບ່າວຂໍສາວ ຂໍອະນຸຍາດເພິ່ນເລີຍທຸກຄົນເດີ. ເບິ່ງ ເອີ ຂໍອະນຸຍາດບາດຄ່ຳ ເອີ ຂໍສາວເນາະ. ເອີ ໂດຍ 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 ກິນເຫຼົ້ານຳກັນກ່ອນ. ເອີ ໂອ້ ເງິນເຕັມຂັນ. ອັນນີ້ຝັ່ງເຈົ້າສາວບໍ່? ເອີ ເຈົ້າສາວ. ຜູ້ນີ້ນະ ຍົກຂັນຂໍ ເຈົ້າບ່າວ ເຈົ້າບ່າວ. ເອີ ໂດຍ ລົງໂຕກັນຈັ່ງໃດລະນີ້? ໄປຄືກັນ ຍັງບໍ່ທັນລົງໂຕ. ຍັງໜ້ອຍໜຶ່ງ ຍັງ 5 ລ້ານໜຶ່ງລົງໂຕກັນ. ອໍ ໂດຍ ເອີ ຍັງບໍ່ເຂົ້າກັນ. ບັດນີ້ຢູ່ນີ້ເທົ່າໃດແລ້ວນີ້? ອັນນີ້ບໍ່? 4 ລ້ານ 5 4 ລ້ານ 5 4 ລ້ານ 5 ນີ້ເງິນແປງຮີດແປງຄອງເຖົ້າແກ່. ອໍ ອັນເງິນຄ່າດອງຕ່າງຫາກ. ອໍ ໂດຍ ໂດຍ 25 ລ້ານ ເພິ່ນຈະໄດ້ ເພິ່ນໃຫ້ 20 ລ້ານ 20 ລ້ານ. ເອີ ເອົາ ຍັງ 5 ລ້ານ ຍັງ 5 ລ້ານ. ເອີ ແຕ່ວ່າມາຂໍໃກ້ຊິລົງໂຕແລ້ວເນາະ. ເອີ ໃກ້ແລ້ວ ຄືແລ້ວ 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 ຄືແລ້ວ. ເອີ ເອົາ ຂໍໃຫ້ໄດ້ລູກເຂີຍ. ເອີ ທາງພຸ້ນກໍຂໍໃຫ້ໄດ້ລູກໃພ້. ເອີ ເອີ ເອົາ ສະເໜີໄປສະເໜີມາ ໄດ້ຄຳລົງໂຕປຸບ ແລ້ວກະຕົກລົງປົງໃຈກັນນະ. ແມ່ນ ເອີ ຕັ້ງເພດານໄວ້ເທົ່າໃດ? ໂດຍ ຕັ້ງທຳອິດນະ 30 ລ້ານ. 30 ເນາະ. ໂດຍ ຕອນນີ້ລົດລົງມາເທົ່າໃດແລ້ວ? 25 25 ທາງພີ້ຍື່ນ 20 ແລ້ວ ຍື່ນ 20. ໂດຍ ຄືລະ ຍັງ 5 ລະ ຍັງ 5 ຍັງ 5 ໃກ້ຊິລົງໂຕລະ. ເອີ ຍັງລະຫວ່າງ 5 ນີ້ ຍັງ 5 ເນາະ. ເດໆ ມາເລີຍ ມາເລີຍ ມາເລີຍ. 23 ຮະ ອັນນີ້ 23 23 23 ແລ້ວ 23 ເດໆ ຍໍເລີຍ. ເອີ ງົວ ງົວຫັ້ນ ງົວເກົ່ານະ. ອໍ 23 ພໍນຳແລ້ວ 29 ເພິ່ນວ່າ 29 ເລີຍ. ເອົາໂລດນະ 29 ຍັງໄປເລີຍ ຍັງໄປເລີຍ ຍັງໄປເລີຍ. ໂອ້ ຜູ້ປະສານງານທັງພຸ້ນກັບທັງພີ້ນີ້ ກະ ຫ້ວຍ ເຂົາເຈົ້າແລ້ວກະທາງຈະໄປຫອມເນາະ ຍ່າງໄປຍ່າງມາ ຍ່າງໄປມາ ເພື່ອບອກຜູ້ນີ້ ເພາະວ່າພໍ່ເຈົ້າບ່າວນີ້ຢູ່ແຕ່ລົດພຸ້ນເດ້. ໃກ້ໆແລ້ວ ບໍ່ໃກ້ດອກ. ໃກ້ຊິເຂົ້າກັນແລ້ວ ຍັງສອງໜຶ່ງເນາະ. ຍັງສອງ ຍັງສອງ ເຂົ້າແລ້ວຊ່ຳນີ້. ວ່າຢ່າຍ່າງຫຼາຍນະ ພໍແລ້ວໂຕ. ການເອົາຜົວເມຍຢູ່ພີ້ນີ້ ປົກກະຕິຄ່າດອງນີ້ກໍຊັ້ນເວົ້າແລ້ວແຕ່ຜູ້ມີ 30 ລ້ານນີ້ກໍ ຄັນວ່າຜູ້ມີນີ້ກໍ ເອີ ກໍຍັງວ່າບໍ່ມີບັນຫາ. ຄັນວ່າເຊື່ອຄອບຄົວຜູ້ມີນີ້ກໍຖືວ່າຫຼາຍເຕີບເດ້. ນີ້ເພິ່ນຍັງຕໍ່ກັນຢູ່ທຸກຄົນ. ເດໆ ມາອີກແລ້ວ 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 ມາອີກແລ້ວ. ຮະ 23 ເລີຍ. ນີ້ 23 ເນາະ ຕາເບິ້ນແລ້ວເນາະ. ເອີ ຕາເບິ້ນຄືບໍ່ມີ 23 ນີ້ເດ້. ຂໍນຳແລ ລອງເລີຍ. ນີ້ ບໍ່ໄດ້ກ່ອນລາວບໍ່ພໍບໍ່ດອກ. ໂອ້ ທາງພຸ້ນບໍ່ຍັງ. ອັນນັ້ນຄືຊິແມ່ນແມ່ເຈົ້າສາວ ອັນນັ້ນ. ທາງເຈົ້າບ່າວນີ້ຂໍ 23 ທາງພີ້ນີ້ລາວບໍ່ໃຫ້ ລາວວ່າ ໂອ້ຍ ຄັນມັນໄດ້ຄ່າດອງລົດຫຼາຍແລ້ວປຸບ ລະອາຍໝູ່ລາວວ່າ. ບາດນີ້ຫຼາຍມັນກໍບໍ່ພໍຫຼາຍ. ເອີ ຫັ້ນນະ ອັນເດ ອັນນີ້ທາງຜູ້ໃຫຍ່ເພິ່ນເວົ້າກັນທຸກຄົນເດ້. ນີ້ລາວເວົ້າວ່າບໍ່ໄດ້ເດ້ ຕາເບິ້ນເດ້ ລາວວ່າ ຄືຕາເບິ້ນຄືບໍ່ມີ ລາວໄປປະສານທາງພຸ້ນແຫຼະທຸກຄົນ. ດຽວຂ້ອຍຊິນຳໄປເບິ່ງອີກ ດຽວຂ້ອຍຊິນຳໄປເບິ່ງພຸ້ນເດີ. ອັນເດ ອັນເດ ຫື? ຈັ່ງໃດພໍ່ເຈົ້າບ່າວ ເປັນຈັ່ງໃດ? ຫຶ? ຍັງບໍ່ທັນໄດ້ຢູ່. ໂຢ ລາວເວົ້າວ່າ 200,000 ໃຫ້ກວ່າ ລາວວ່າຫັ້ນນະ ລົດລົງຫຼາຍ ອາຍເຂົາເດ້ ລາວວ່າຫັ້ນນະ. ແມ່ເຈົ້າສາວ 200,000 ມັນຫຼາຍ 200,000 ມັນຫຼາຍເດ້. ສຳຄັນເດ້. ໄດ້ 200,000 200,000 ມັນຫຼາຍເດ້. ຕົວວ່າເບິ່ງດູ. 200,000 ມັນໜ້ອຍດຽວ ຍັງມີຫຼາຍຢ່າງ ມີຫຼາຍຢ່າງ. ຄັນແມ່ນວ່າລົດລົງປຸບ ກະຍັງໃຄແນ່ເນາະ. ຄັນແມ່ນວ່າ 25 ລົດປຸບນີ້ ກໍຄືຍັງມີຫຼາຍຢ່າງ ຍັງມີເຄື່ອງເດ້ ເຄື່ອງຍັງມີໃນບ້ານ ຍັງມີ ຍັງຫຼາຍຢ່າງອີກ. ອໍ ເອົາຊັ້ນ ເອົາ ຂ້ອຍເມືອກ່ອນຊັ້ນ. ເອົາໄປ. ໂດຍ ໂດຍ ປ່ອຍໃຫ້ເປັນອັນນ່າ ຝັ່ງເຈົ້າບ່າວກັບເຈົ້າສາວເພິ່ນຂໍກັນ. ຂ້ອຍໄປກ່ອນບັດນີ້ທຸກຄົນເດີ. ຂອບຄຸນຂອບໃຈທີ່ຕິດຕາມທຸກຄົນເດີ. ເພາະວ່າຈະຂຶ້ນໄປຟັງນຳເພິ່ນນີ້ຈົນຈົບຢູ່ ແຕ່ວ່າຂ້ອຍ ອັນນ່າ ຮຽກວ່າເກງໃຈເພິ່ນທຸກຄົນ ເຂົາກໍໃຫ້ຢູ່ຢູ່ນະ. ເອົາ ບາຍບາຍທຸກຄົນ ພົບກັນໃນວິດີໂອໜ້າ.